ເອົາ ສະບາຍດີພີ່ນ້ອງປ້ອງປາຍ ມື້ນີ້ບ່າວສະໝຸນກໍເອົາບັນຍາກາດເຂດຊົນນະບົດມາຝາກພີ່ນ້ອງເດີ. ອັນນີ້ຄືຂອບເຂດຈຸດຊຸມເຊີງຕູບ ເສັ້ນທາງໄປຫວຽດນາມພີ່ນ້ອງ ກໍມີການອັບເດດການພັດທະນາຫຼາຍເຕີບເດີພີ່ນ້ອງເດີ. ມື້ນີ້ບ່າວສະໝຸນກໍຊິພາພີ່ນ້ອງຂີ່ລົດເລາະເບິ່ງລົດເສັ້ນທາງທີ່ວ່າເພິ່ນອັບເດດໃໝ່ເດີພີ່ນ້ອງເດີ. ອັບເດດເສັ້ນທາງໃໝ່ໆນີ້ໄດ໋ພີ່ນ້ອງ ແຕ່ວ່າຂໍໂທດຂໍອະໄພທີ່ວ່າກ້ອງມັນບໍ່ນິ້ມນະພີ່ນ້ອງເອີຍ ໃຊ້ໂທລະສັບຖ່າຍ ບໍ່ແມ່ນໃຊ້ກ້ອງມີລາຄາຍີ່ຫໍ້ຫຍັງ. ສຳລັບລະບົບເສັ້ນທາງນີ້ກະ ເພິ່ນຈະປູຄອນກຣີດຕັ້ງແຕ່ເສັ້ນຊາຍແດນຫວຽດພີ່ນ້ອງ ໄປຫາ ຈະປູເຂົ້າຕາມແຜນຈະຮອດເຊໂປນເລີຍພີ່ນ້ອງ ແຕ່ວ່າບໍ່ຮູ້ວ່າມັນຊິສຳເລັດຮອດຂັ້ນໃດນະພີ່ນ້ອງ ເພາະວ່າແຕ່ວ່າເຂົ້າສູ່ຊ່ວງລະດູຝົນ ມັນກະອາດຊິບໍ່ໄດ້ເຮັດຕໍ່ນະພີ່ນ້ອງເອີຍ. ຈັ່ງຊັ້ນແລ້ວການເພິ່ນເຮັດມານີ້ກະໄດ້ຫຼາຍເຕີບແລ້ວພີ່ນ້ອງເອີຍ ໄດ້ປະມານຢູ່ 10 ປາຍກວ່າກິໂລແມັດແຫຼະພີ່ນ້ອງ ກໍດຳເນີນມາໄລຍະເດືອນໜຶ່ງນີ້ແຫຼະ. ບັດຊ່ວງນີ້ກໍຝົນກໍຕົກດີໆແດ່ ມັນກໍເລີຍວ່າເພິ່ນບໍ່ໄດ້ເຮັດຕໍ່ພີ່ນ້ອງເອີຍ. ຊັ້ນແລ້ວພີ່ນ້ອງກໍມາທ່ຽວເຂດຊຸມຊົນຕູບ ເຂດຊົນນະບົດເຂດນີ້ນະ ພີ່ນ້ອງຈະໄດ້ເສັ້ນທາງຄອນກຣີດທ່ຽວສະບາຍເລີຍພີ່ນ້ອງເອີຍ. ອັນນີ້ກໍຄືເສັ້ນທາງໄປຫວຽດນາມພີ່ນ້ອງເອີຍ. ທາງຫວຽດນາມເດີນຈາກເຊໂປນເຂົ້າມາຫາຈຸດຊາຍແດນນີ້ກະຕົກປະມານ 70-80 ກິໂລແມັດພີ່ນ້ອງ ຕາມຫຼັກໝາຍເລີຍ. ວ່າສົມມຸດກະມາອັບເດດໃຫ້ພີ່ນ້ອງໄດ້ຮູ້ໄດ້ເບິ່ງໄດ້ຊົມ ວ່າພີ່ນ້ອງກະຢ່າລືມ ຢ່າບໍ່ວ່າກັນເດີພີ່ນ້ອງເດີ ເພາະວ່າບ່າວສົມມຸດໃຊ້ໂທລະສັບມືຖືຖ່າຍ ມັນກໍຈະສັ່ນ ຂີ່ລົດແດ່ພີ່ນ້ອງ. ອີກຕໍ່ໜ້າປະມານເນາະ ປະມານອີກ 3 ປີພີ່ນ້ອງ ເສັ້ນທາງໂຕນີ້ສຳເລັດ ພີ່ນ້ອງເດີນທາງເຂົ້າມາທ່ຽວຂອບເຂດຊົນນະບົດລາວ ກັບເຂດຈຸດຊຸມເຊີງຕູບ ຫາຊາຍແດນຫວຽດນີ້ ຖືວ່າພີ່ນ້ອງຂີ່ລົດເຂົ້າມາສະບາຍເລີຍພີ່ນ້ອງເອີຍ. ອັນນີ້ຄືເສັ້ນທາງເຂດໃໝ່ ແຕ່ລະຂອບເຂດຈຸດຊຸມເຊີງຕູບນີ້ ທຳມະຊາດງາມພີ່ນ້ອງເອີຍ. ພີ່ນ້ອງສັງເກດເບິ່ງ ທຳມະຊາດງາມຫຼາຍເດີພີ່ນ້ອງເດີ ບວກກັບເສັ້ນທາງທີ່ວ່າມັນຈະແລ້ວໃນອະນາຄົດນີ້ນະ ບວກກັບທຳມະຊາດ ກໍຖືວ່າເປັນຂອບເຂດທີ່ມີຄວາມເປັນໜ້າທ່ອງທ່ຽວ ແລ້ວກໍສຸດຍອດເລີຍພີ່ນ້ອງ. ຈັກໜ້ອຍໄປອີກປະມານອີກຫຼັກໜຶ່ງພີ່ນ້ອງ ກໍຈະເຫັນບ້ານສຸດທ້າຍຂອງດິນລາວ ເຂົ້າໄປມັນຈະຄືບ້ານເຊີງຕູບພີ່ນ້ອງເອີຍ. ບ່າວສົມບູນມາດຳລົງຊີວິດຢູ່ເຂດຊົນນະບົດ ຢູ່ເຂດນີ້ກະຍ້ອນວ່າຄວາມມັກຮັກໃນທຳມະຊາດ ສິ່ງທີ່ເປັນຢູ່ແຫຼະພີ່ນ້ອງ ຈັ່ງວ່າຢູ່ໄດ້ມາຢູ່ແລ້ວກະເຫັນທຳມະຊາດງາມໆແບບນີ້ ມາເຫັນວິຖີຊີວິດຂອງຊາວບ້ານຊົນເຜົ່າບຣູ ເຂົາຮັກແພງພີ່ເປັນນ້ອງ ກະເລີຍຢູ່ມາໄດ້ ກະມີຄວາມວ່າຮັກແພງນະພີ່ນ້ອງ. ມາຮອດຈຸດນີ້ແຮ່ງເປັນຈຸດຊົມວິວງາມເດ້ພີ່ນ້ອງເອີຍ. ໄປທາງຂວາມືຈະເປັນສາຍນ້ຳເຊມັງຫຽງໄຫຼມາຕັ້ງແຕ່ຫວຽດນາມ ທາງເບື້ອງຂວາ ທາງເບື້ອງຊ້າຍພີ່ນ້ອງ ກໍຈະເປັນໜ້າຜາ ເປັນພູຜາເຫັນ ເພາະວ່າເສັ້ນທາງເສັ້ນນີ້ນະ ເຂົາເຈົ້າຈະເຈາະພູເຂົາ ແລ້ວກະແຄມນ້ຳພີ່ນ້ອງ ເຂົາເຈົ້າຖົມພູລົງມາເຮັດທາງລຽບແຄມນ້ຳ ທາງລຽບພູເຂົາ. ອັນນີ້ເປັນເສັ້ນທາງທີ່ວ່າມີທຳມະຊາດທີ່ງາມທີ່ສຸດພີ່ນ້ອງເອີຍ. ໃນອະນາຄົດຕໍ່ໜ້າໄປນະພີ່ນ້ອງ ເຂດນີ້ຈະເປັນເຂດທີ່ວ່າເປັນເຂດຈຸດຊົມວິວຂອງນັກທ່ອງທ່ຽວ ທີ່ວ່າຫຼາຍໆຄົນເຂົ້າມາ ແລ້ວກະຢາກເບິ່ງຢາກຊົມນະພີ່ນ້ອງ. ເຫັນໝູ່ບ້ານຊົນນະບົດ ເຫັນທ້ອງຖິ່ນດິນນາ ເຫັນຄວາມເປັນດຳລົງຊີວິດຂອງຊາວຊົນເຜົ່າບຣູແບບເຕັມສະບັບເລີຍພີ່ນ້ອງເອີຍ. ເປັນຫຍັງຫຳ? ເປັນຫຍັງລົດກະຈີດ? ແຍະນ້ຳມັນບໍ່? ຮະ? ນ້ຳມັນເບິດບໍ່? ແຍະນ້ຳມັນບໍ່? ລະເບີດ ເອີ ໂສ້ບໍ່ນ້ອງ? ໄດ້ຂີ່ທາງໃໝ່ຄ່ອຍໄປແດ່. ມາຮອດນີ້ກໍເຫັນພີ່ນ້ອງຊາວບ້ານຊາວບຣູເປັນເດັກນ້ອຍເຍົາວະຊົນແດ່ພີ່ນ້ອງ. ລົດຕາຍຢູ່ເສັ້ນທາງ ບໍ່ແມ່ນ ຄັນວ່ານ້ຳມັນເບິດກໍພໍຊ່ອຍໄດ້ພີ່ນ້ອງ ແຕ່ວ່າຕາຍແນວອື່ນນະ ບ່າວທະມູນກໍບໍ່ຮູ້ຊິແປງຊ່ອຍເຂົາເຈົ້າຄືກັນນະ. ສຳລັບຄລິບນີ້ນະ ບ່າວສະບູນກະບໍ່ມີຫຍັງຫຼາຍພີ່ນ້ອງ ອັບເດດເສັ້ນທາງລະຫວ່າງເພິ່ນສ້າງມາຕັ້ງແຕ່ເຂດຫຼັກໝາຍໄປຫາຈັກສ້າງເຂົ້າເຊໂປນພີ່ນ້ອງເອີຍ. ເພິ່ນຈະສ້າງຢູ່ແຕ່ຈຸດຫຼັກໝາຍນີ້ນະ ເຂົ້າໄປ ອັນນີ້ຄືດິນຫວຽດເດີພີ່ນ້ອງເນາະ ເບື້ອງນັ້ນ ໄປເບື້ອງນັ້ນຈະເປັນດິນຫວຽດພີ່ນ້ອງ ທາງນັ້ນນະ ຈະເປັນດິນຫວຽດນາມ. ຂ້າມຫຼັກໝາຍໂຕນີ້ໄປ ກໍແມ່ນດິນຫວຽດເລີຍພີ່ນ້ອງ. ຂ້າມເບື້ອງນີ້ມາ ມາທາງນີ້ຈະເປັນດິນລາວເລີຍພີ່ນ້ອງ. ອັນນີ້ຄືຫຼັກໝາຍເຂດຊາຍແດນເດີພີ່ນ້ອງ. ທົ່ງນາໂຕນີ້ກໍຈະເປັນທົ່ງນາຂອງຫວຽດນາມເດີພີ່ນ້ອງ. ຈັ່ງຊັ້ນແລ້ວຄລິບນີ້ບ່າວສະບູນກະຖ່າຍຄລິບອັບເດດເສັ້ນທາງໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ ລະຫວ່າງເສັ້ນທາງເຂົາພັດທະນາໃນຂອບເຂດຈຸດຊຸມຊຽງຕູບພີ່ນ້ອງ. ຍັງອີກບໍ່ດົນ ປະມານອີກ 2 ປີ ເສັ້ນທາງໂຕນີ້ແລ້ວ ກະນັກທ່ອງທ່ຽວຈະປຸ້ມຈະໂຮມເຂົ້າມາທ່ຽວໄດ້ແບບສະບາຍພີ່ນ້ອງເອີຍນະ. ສຳລັບຄລິບນີ້ກໍຂໍຝາກໄວ້ເທົ່ານີ້ ຢ່າລືມກົດໄລ ກົດແຊ ກົດຕິດຕາມ. ເຈີກັນໃໝ່ຄລິບໜ້າພີ່ນ້ອງ ຂໍຂອບໃຈ.